ພິກສຸທັງຫຼາຍ ເທີທັງຫຼາຍຈົ່ງຈະເລີນສະມາທິ ຫາປະມານບໍ່ໄດ້ເຖີດ. ສະມາທິຫາປະມານບໍ່ໄດ້. ບໍ່ມີກຳນົດ ບໍ່ມີກຳນົດກົດເກນ ເຮົາຊິນັ່ງສະມາທິຈັກຊົ່ວໂມງ ຫາປະມານບໍ່ໄດ້. ບໍ່ແມ່ນວ່າເຮົານັ່ງ 2 ຊົ່ວໂມງ ມັນຊິເປັນສະມາທິທັງ 2 ຊົ່ວໂມງ ມັນບໍ່ເປັນເດ້. ມັນເປັນໄດ້ແຄ່ 5 ນາທີ. ລາງເທື່ອເບິດ 2 ຊົ່ວໂມງບໍ່ເປັນຈ້ອຍ. ມີແຕ່ສະມາປິວຸ້ນຢູ່ກໍມີ. ແຕ່ວ່າຖ້າຈິດເຮົາສະຫງົບ ຕັ້ງໝັ້ນເປັນສະມາທິແລ້ວ ຍານຊິເກີດຂຶ້ນ. ຍານຫ້າຢ່າງຍ່ອມເກີດຂຶ້ນ ເພິ່ນວ່າ ຍານຫ້າຢ່າງຍ່ອມເກີດຂຶ້ນ. ຍ່ອມຮູ້ສະເພາະຕົນ ຮູ້ສະເພາະຕົນ. ອັນນີ້ແຫຼະທີ່ເພິ່ນເອີ້ນວ່າ ປັດຈັດຕັງ ຮູ້ໄດ້ສະເພາະຕົນ. ປະການທຳອິດ ຊິມີຄວາມສຸກ. ເມື່ອຈິດຕັ້ງໝັ້ນເປັນສະມາທິແລ້ວ ຊິມີຄວາມສຸກ. ສຸກເດ້ ສະມາທິນີ້ບໍ່ໄດ້ທຸກເດ້. ມີຄວາມສຸກໃນປັດຈຸບັນທັນຕາເຫັນສຸກ. ຮູ້ໄດ້ ຮູ້ໄດ້ສະເພາະຕົນ ວ່າມັນສຸກ ສະມາທິ ມັນສະຫງົບ ມັນລະງັບ. ກິເລດຕ່າງໆ ມັນລະງັບລົງ. ສິ່ງທີ່ກໍ່ກວນ ຄືນິວະລະທຳນະ ທັງຫ້າປະການມັນລະງັບ. ຖ້ານິວອນບໍ່ລະງັບ ເຂົ້າສະມາທິບໍ່ໄດ້ ເພາະວ່າມັນເປັນຂ້າເສິກ ມັນເປັນປະລະປັກກັນ. ຖ້າມີນິວອນກໍຄືລົບກວນ ເຂົ້າສະມາທິບໍ່ໄດ້ເລີຍ. ນິວອນທັງຫ້າ ກາມະສັນທະ ພະຍາບາດ ອຸດທັດຈະ ກຸກກຸດຈະ ຖີນະມິດທະ ວິຈິກິດສາ. ຖ້າມີຊຸມໝູ່ນີ້ແລ້ວ ສະມາທິບໍ່ໄດ້ ເຂົ້າບໍ່ໄດ້. ຍ່ອມຮູ້ສະເພາະຕົນ. ສະມາທິນີ້ມີຄວາມສຸກໃນປັດຈຸບັນ ແລະກໍມີສຸກເປັນວິບາກຕໍ່ໄປ. ປັດຈຸບັນນີ້ກໍສຸກ ແລະມີສຸກເປັນວິບາກຕໍ່ໄປອີກ. ໄດ້ພົບແລ້ວບໍ່? ມີຜູ້ໄດ້ພົບຢູ່ ສຸກຈາກການຈະເລີນສະມາທິ? ຖ້າບໍ່ໄດ້ພົບກໍຕ້ອງເຮັດຕໍ່ໄປແຫຼະ. ແຕ່ພະອາຈານເຊື່ອວ່າ ຖ້າຜູ້ໃດໄດ້ພົບຄວາມສຸກນະ ຈາກການຈະເລີນສະມາທິ ສິກຍາກ ຄັນເປັນພະນະ ຄິດຢາກສິກ ແຕ່ມັນມີແນວຕໍ່ລອງຫັ້ນນະ ມັນມີເຄື່ອງຢູ່ຂອງຈິດ. ມັນຕິດເດ້ ສະມາທິ ຕິດ. ແຕ່ວ່າຖ້າມັນເປັນສຳມາສະມາທິ ມັນຊິສຸກເດ້. ແຕ່ຖ້າເປັນມິດສາສະມາທິ ສະມາທິທີ່ຜິດ ມັນບໍ່ໄດ້ສຸກເດ້. ສະມາທິແບບໜຶ່ງແຂງກະແດ່ ບໍ່ໄດ້ສຸກ ໝໍນັ້ນນະ. ເຮົາເຄີຍເຫັນຕິ ເຫັນຮອດເຂົາເອົາລົງໃນໂລກໂຊຊຽວ ແຂງກະແດ່ຢູ່ ຫາມກັນໄປ. ບໍ່ໄດ້ສຸກອີ່ຫຍັງອັນນັ້ນນະ ມັນຮູ້ສຶກໝົດ ເຮົາຕີງບໍ່ໄດ້. ມາເລຍປາກກໍໄດ້ ຄັນແມ່ນໄຟໄໝ້ກໍເຮັດ ໄປບໍ່ໄດ້ ໝໍນີ້ອອກກໍບໍ່ເປັນ. ງກະເດ້ຢູ່ຫັ້ນນະ. ເອົາໄວ້ຈັ່ງໃດກໍຢູ່ຫັ້ນ. ໂທ້ ຈົ່ມໄປຕັ້ງໄວ້ພີ້ປະສາ ຜູ້ກໍມາບໍ່ເປັນ. ຜູ້ໃດຈົນມັນອອກພຸ້ນແຫຼະ ມັນຄາຍອອກເບິດເລີຍ. ເພາະມັນລັອກໄວ້ແຮງກະເດ້. ຈັງຫວະໃດກໍຈັງຫວະນັ້ນແຫຼະ. ແຕ່ຮູ້ສຶກໄດ້ ແຕ່ເຮົາຕິງບໍ່ໄດ້ ບໍ່ມ່ວນເລີຍສະມາທິແບບ ຖ້າມັນຕາຍໄປມັນບໍ່ເສື່ອມກໍຫ້ວຍ ເວລາໄປເກີດເປັນພົມ ພົມມະກາຍິກາ ພົມດັກແດ້. ນີ້ແຫຼະ ຖ້າຈິດເຮົາເປັນສະມາທິ ມັນຊິມີຄວາມສຸກ ສຸກໃນປັດຈຸບັນທັນຕາເຫັນນັ້ນແຫຼະ. ຕິດແຕ່ວ່າຄິດເຫັນຕະຫຼອດ. ມັນເປັນທຳອິດນີ້ ມັນຊິຄົ້ນຫາ ຊິພະຍາຍາມ ເອ ມັນຊິທວນຄືນ ກູນັ່ງມື້ນັ້ນ ກູນັ່ງຢູ່ໝ່ອງນີ້ ກູປິ່ນໜ້າໄປທາງນີ້ ກູເຮັດສ່ຳນີ້ ມັນຊິຈື່ເດ້. ເຮັດອີກ ມັນຈ້າງເພິ່ນກໍບໍ່ພໍບາດນີ້ ເພາະວ່າມັນມີນິວອນມາກັ້ນແລ້ວເດ້ບາດນີ້. ມັນມີຄວາມຢາກແລ້ວບາດ ມີຕັນຫາເຂົ້າມາອີກ ມາກັ້ນໃຫ້ມັນບໍ່ພໍດີຈິດຫັ້ນ. ແຕ່ເຂົາຊິບໍ່ເຊົາເດ້ ເຂົາຊິເຮັດຢູ່ຫັ້ນແຫຼະ. ເຮັດໄປເຮັດມາຈົນລືມຄວາມຢາກຊຸມນັ້ນພຸ້ນແຫຼະບາດນີ້. ພຽນ ມີຄວາມພຽນ ມັນພໍດີບາດນີ້ ກຶບເຂົ້າໄປອີກບາດນີ້ ຈື່ແລ້ວບາດນີ້. ຫຼັງຈາກຈື່ແລ້ວ ມັນກໍຊິຖອຍອອກ ຖອຍອອກແລ້ວກໍຊິເຂົ້າໄປໃໝ່ ຢ້ານມັນບໍ່ໄດ້ຫັ້ນນະ ຖອນອອກມາ ແລ້ວກໍເຂົ້າໄປອີກ ເຂົ້າຢູ່ຫັ້ນແຫຼະ ເບິດມື້ເບິດເວັນ ເຂົ້າໆອອກໆຢູ່ຫັ້ນ ຈົນມັນຊິນ ບາດມັນຊ່ຳຊອງແລ້ວບາດ ເອົາ ບາດນີ້ບໍ່ຍາກແລ້ວບາດ ມັນຊິພັດທະນາຕົນຂຶ້ນ. ໃຜຊິໄດ້ອີ່ຫຍັງ ໃຜຊິໄປຮອດໃສກໍບໍ່ອອນຊອນເດ້ເພິ່ນນີ້ ມັນກໍຊິມ່ວນຂອງເພິ່ນ ສຸກ ຈິດມັນຜ່ອງໃສ ມັນບໍ່ແມ່ນຜ່ອງຕັ້ງແຕ່ນັ້ນ ຮອດກາຍເຮົານີ້ມັນກໍໃສ ມັນກໍຊິສົດໃສ ມັນຊິບໍ່ເສົ້າໝອງເດ້. ມັນຊິຜ່ອງໃສອອກມາ ສະແດງອອກມາ ເພາະວ່າມັນມາຈາກຈິດເດ້ ຜ່ານບຸກຄະລິກະພາບທາງກາຍ ກາຍກໍຊິຜ່ອງໃສ. ອັນນີ້ ຖ້າຜູ້ໃດຍັງບໍ່ພົບ ຄົ້ນຫາຕໍ່ໄປ. ນີ້ແຫຼະທີ່ວ່າເຮົາປ່ວງຫ້ວນຢູ່ນີ້ ມັນບໍ່ໄດ້ພົບສິ່ງພວກນີ້. ຄັນໄດ້ພົບສິ່ງພວກນີ້ ມັນບໍ່ເຊົາໃດ ມັນເຮັດຢູ່ຜູ້ດຽວກໍເຮັດ ແຮ່ງຢາກຢູ່ຜູ້ດຽວຊ້ຳ. ໝູ່ຊິມາກວນວຸ່ນວາຍນະ ມັນຊິເຮັດ ມັນຊິລອງເຮັດ. ພະອາຈານ 25 ປີລະ ຍັງບໍ່ໄດ້ອີ່ມເລື່ອງການທຳສະມາທິ ມັນມ່ວນຈັ່ງຊັ້ນເຮັດ. ມັນບໍ່ມີຫຍັງຊິມ່ວນສ່ຳນີ້ນະໃນໂລກອັນນີ້ນະ ບໍ່ມີ ບໍ່ມີແນວມາມ່ວນກວ່ານີ້ ມາຄັກກວ່ານີ້ນະ. ຮູ້ສຶກວ່າຈິດມັນສະບາຍ ມັນລະງັບ ມັນມີຄວາມສຸກຫັ້ນນະ. ສຸກຕົວນີ້ນັ້ນ ສຸກທີ່ບໍ່ແອບອີງອາມິດ ບໍ່ອາໄສເຫຍື່ອຫຍັງເລີຍບາດ ຈິດມັນລະງັບລົງໄປ. ສຸກຢ່າງອື່ນທີ່ເຮົາວ່າສຸກ ມັນອາໄສເຫຍື່ອ ອັນເຫຍື່ອຫັ້ນແຫຼະທີ່ເຮົາເອີ້ນວ່າອາມິດ ອາມິດແປວ່າເຫຍື່ອ. ສຸກຢ່າງເຊັ່ນ ມີລູກ ມີຜົວ ມີເມຍ ອັນນັ້ນເປັນເຫຍື່ອໃຫ້ກັນ. ອັນນັ້ນ ຕອນເພິ່ນຮັກກັນໃໝ່ໆ ເພິ່ນກໍສຸກກັນແລ້ວແຫຼະ ເປັນເຫຍື່ອມັນຍັງດີເດ້. ຈັກໜ້ອຍເລີ່ມເຫຍື່ອມັນຄາຍອອກເນາະ ມັນໂປຣໂມຊັນບໍ່ດີແລ້ວ ມັນມີແນວກະທົບກັນ. ເອົາລະບາດນີ້ ເຈົ້າສຸກ ວ່າສຸກສ່ຳໃດ ເຈົ້າກໍຊິທຸກສ່ຳນັ້ນແຫຼະ. ດີບໍ່ດີມັນຊິກວ່າໂຕສຸກຫັ້ນອີກ. ມັນຊິເປັນອັນນັ້ນ ມັນບໍ່ໄດ້ດັ່ງໃຈເດ້. ທີ່ຈິງກໍບໍ່ແມ່ນສຸກດອກ ມັນເປັນຄວາມພໍໃຈຂອງກິເລດຊື່ໆແຫຼະ ມັນວ່າສຸກຫັ້ນນະ. ຈິງໆ ມັນບໍ່ແມ່ນ ມັນແຝງດ້ວຍສັນທະລາຄະ ມັນທຸກສ່ຳໃດກໍຊ່າງ ມັນເຜົາເດ້ ເຜົາລົນນະ. ນີ້ປະການແລກ ຍານທີ່ເກີດຂຶ້ນ ຍ່ອມຮູ້ສະເພາະຕົນວ່າ ສະມາທິນີ້ມີຄວາມສຸກໃນປັດຈຸບັນ ແລະ ມີຄວາມສຸກເປັນວິບາກຕໍ່ໄປ ຍ່ອມຮູ້ສະເພາະຕົນ. ແລ້ວກໍຕໍ່ມາອີກ ຍ່ອມຮູ້ສະເພາະຕົນວ່າ ສະມາທິນີ້ໄດ້ດ້ວຍຄວາມສະຫງົບລະງັບ ບໍ່ແມ່ນໄດ້ໂດຍການຂົ່ມທຳຫ້າມກິເລດໂດຍຈິດອັນເປັນຊາກສັງຂານ ຄືບີບເອົາ ເຮັດໃຫ້ເປັນຕົວແຂງແກຮ່ງກໍບີບເອົາ. ໃຜຢາກເປັນ ຊິບອກວິທີ ມັນເປັນ ແຕ່ວ່າຢ່າສູ່ຢ້ານຕາຍ ຖ້າຢ້ານຕາຍແລ້ວບໍ່ເປັນ. ດຶງລົມຍາວໆ ລົມຫຍາບໆ ເຮັດເບິ່ງດູ ເຮັດຈົນມັນຮ້ອນໄປ ປຸບປັບ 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 ດຶງ ບໍ່ປາເດ້ ດຶງຈົນມັນຕິດກັນພຸ້ນແລ້ວເວີຍ ເຮັດເບິ່ງໂລດມັນ ພໍວາງແຄ່ນັ້ນ ກຶບ ໂລດແລ້ວບາດນີ້ ບາງເທື່ອມັນດີດຂຶ້ນໄປຫງາຍສັກເນາະ ອ້າປາກຢູ່ເທິງພຸ້ນ ແລ້ວບາດນີ້ ຢູ່ຈັ່ງຊັ້ນແລ້ວບາດນີ້ ນັ້ນ ມັນເປັນໄດ້ ແຕ່ວ່າຂະນະທີ່ເຮົາຍັງຢາກ ມັນບໍ່ທັນເປັນ ເຮັດດຶງໄປດຶງມາ ດຶງໄປດຶງມາ ບາດນີ້ໃຈຊິຂາດ ຄືໃຈຊິຂາດນີ້ເດ້ ຫູອື້ໝຸນລະບາດນີ້ ຈັກແມ່ນອີ່ຫຍັງແຫຼະ ວ່າແມ່ນໝຸນເບິດໂລກພຸ້ນແຫຼະ ຈັກໜ່ອຍແຄ່ລົມ ປາລົມໄປແລ້ວ ຕຶບ ໂລດລະບາດນີ້ ມັນຊິດີດໄປ. ສົມມຸດວ່າມັນຫຼຸດໃນຂະນະທີ່ຫາຍໃຈອອກ ມັນກໍຄໍຫັກລົງຈັ່ງຊີ້ໂລດແຫຼະ ຫາຍໃຈເຂົ້າກຶບຂຶ້ນໄປຊີ້ແຫຼະ ມັນຢູ່ກາງບາດ ມັນກໍມ່ຽງໄປທາງຂ້າງບາດ ຢູ່ຈັ່ງຊັ້ນແຫຼະ ມັນຢູ່ທ່າໃດກໍທ່ານັ້ນແຫຼະ ແຂງກະແດງ ມັນເປັນຈັ່ງຊັ້ນ ອັນນັ້ນຄືຂົ່ມທຳ ຫ້າມກິເລດ ແລະ ຈິດອັນເປັນຊາກສັງຂານ. ເພິ່ນວ່າສະມາທິນີ້ໄດ້ດ້ວຍຄວາມສະຫງົບລະງັບ ບໍ່ແມ່ນບັນລຸໄດ້ດ້ວຍການຂົ່ມທຳຫ້າມກິເລດ ແລະ ຈິດອັນເປັນຊາກສັງຂານ. ແລະ ອີກຕໍ່ມາ ຍ່ອມຮູ້ສະເພາະຕົນວ່າ ສະມາທິນີ້ ອັນຄົນເລວໆຍ່ອມເສບບໍ່ໄດ້ເລີຍ. ເອົ້າ ມາຮອດເຮົາໄດ້ບາດນີ້ ເຮົາມັນເລວບໍ່ວະ? ເລວໃນທີ່ນີ້ບໍ່ແມ່ນຊົ່ວຊ້າຮ້າຍຫຼືໂຫດດອກ ຈິດໃຈຫັ້ນນາ ມັນຟຸ້ງ ມັນສາລະພັດ ມັນຄິດໄປມົ້ວຫັ້ນນະ ນັ້ນແຫຼະມັນເລວ ເຂົ້າໃຈບໍ່? ມັນເສບບໍ່ໄດ້ເລີຍ ມັນຕ້ອງລະງັບລົງອີ່ຫຼີຈິດນະ ມັນນີ້ເຂົ້າໄປໄດ້ສະມາທິ ມັນເວົ້າເລື່ອງຄວາມພໍດີ ນັ່ງໄປນັ່ງມາເບິ່ງລົມນ້ອຍເຂົ້າ ນ້ອຍເຂົ້າ ຊິເຂົ້າແລ້ວບໍ່ຈັກ ຖອຍອອກມາອີກແລ້ວບາດນີ້ ບໍ່ເຂົ້າໃດ ມັນແມ່ນແຫຼະ ບາດນີ້ເພິ່ນຊິລຸ້ນອີກ ຄັນບໍ່ເຂົ້າອີກ ວິຈິກິດສາ ສົງໄສ ຄືກັນກັບລົງນ້ຳ ຍ່າງລົງນ້ຳຕິລະ ມັນຕີງ ຜິວນ້ຳມັນຊິລາຍລຸດລັດ ລຸດລັດ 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 ເຮົາເລີ່ມບໍ່ຕີງບາດ ມັນກໍລະງັບລົງ ລະງັບລົງ ຈົນຊິນິ່ງແລ້ວ ບັດຫັນໃຈທ້ອງປຸ້ງຂຶ້ນອີກ ບັດມັນແລ່ນໂລດແລ້ວ ຈວດໂລດແລ້ວ ມັນບໍ່ລະງັບເດ້ ມັນບໍ່ພໍດີ ມັນຕ້ອງນິ່ງລາບລຽບ ມັນຈະເປັນສະມາທິ. ນັ້ນແຫຼະ ສະມາທິນີ້ ອັນຄົນເລວໆຍ່ອມເສບບໍ່ໄດ້ເລີຍ. ເອົາເບິ່ງດູບາດ ຫາຜູ້ໃດເສບບໍ່ໄດ້ນະ ໂອ້ ກູມັນຍັງເລວຢູ່ເດ້ນີ້ ວ່າຊີ້ ຫາຈິດໃຈຂອງເຮົາມັນຍັງບໍ່ລະງັບເລີຍ. ພຸ້ນແຫຼະ ມັນກໍໄປ ສັນຍາໃນອະດີດ ສັງຂານປຸງ ວິຕົກ ແນວຄິດສຳເລັດຮູບໂຜ່ຂຶ້ນມາ ຄິດຟຸ້ງປຸງແຕ່ງຢູ່ຫັ້ນເຊີນີ້ ເຮົາຕ້ອງມີສະຕິ ສະຕິຄືລະລຶກ ຮູ້ເມື່ອ ຮູ້ເມື່ອຫັນແຕ່ເຂົ້າ ຮູ້ເມື່ອຫັນແຕ່ອອກ ເອົາແບບວ່າຈົນມັນຕິດກັນພຸ້ນແຫຼະ. ຄືການທຳສະມາທິນີ້ເວົ້າເລື່ອງການເພັ່ງເດ້ ເພັ່ງໃຫ້ຈິດນະລວມ ລວມເປັນອັນດຽວ. ແຕ່ວ່າພະພຸດທະເຈົ້າເພິ່ນຜູກໃສ່ກັນກັບລົມ. ເພາະວ່າມັນຊິເຫັນງ່າຍກັບລົມຫາຍໃຈນີ້ນະ ມັນຊິເໝາະກັບຄົນທຸກເພດທຸກໄວ. ເດັກນ້ອຍກໍມີລົມຫາຍໃຈ, ຜູ້ເຖົ້າກໍຫາຍໃຈເປັນ, ຄົນປ່ວຍໃກ້ຊິຕາຍກໍຫາຍໃຈຄືກັນ. ເອົາເບິ່ງ ບາດນີ້ໄປທາງໃດມັນກໍໄປນຳບາດນີ້. ມັນເຮັດໄດ້ງ່າຍ ບໍ່ເລືອກສະຖານທີ່ເລີຍ. ຍ່າງຢູ່ກໍທຳສະມາທິໄດ້. ເພາະຫຍັງ? ກໍມີສະຕິຢູ່ໃນລົມຫາຍໃຈຢູ່ຕະຫຼອດເດ້. ຢືນເດີນນັ່ງນອນເວົ້າຄິດທຳຄິດຫຍັງ ຮູ້ເມືອ ຮູ້ມັນຢູ່ ຮູ້ລົມເຂົ້າ ຮູ້ລົມອອກ. ນັ້ນແຫຼະ. ບາງເທື່ອຄູບາອາຈານເພິ່ນພາໄປໃນສະຖານທີ່ທີ່ມັນໜ້າກົວ. ເປັນຫຍັງພາໄປນັ້ນ? ເພື່ອຈິດມັນຈະບໍ່ຄິດແນວອື່ນ. ເພິ່ນຢ້ານ ໃນເມື່ອເພິ່ນຢ້ານ ເພິ່ນກໍບໍ່ຄິດແນວອື່ນແລ້ວບັດນີ້ ເພິ່ນກໍຊິຢູ່ກັບບົດກຳມະຖານເພິ່ນນັ້ນແຫຼະ. ພຸດໂທກໍຊິພຸດໂທ ພຸດໂທ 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 ພຸດໂທຢູ່ຫັ້ນແຫຼ້ວ. ໄມ້ຫັກແຄ້ມພຸດໂທ ເພິ່ນວ່າ. ເຮັດຫຍັງມັນກໍພຸດໂທເບິດບາດນີ້. ຕາຍຫຼາຍວ່າພຸດໂທ ເພິ່ນວ່າ ເພິ່ນຢ້ານເດ້ບາດນີ້. ໃນທີ່ສຸດມັນເລີຍຕ້ອມເຂົ້າ ຕ້ອມເຂົ້າ ຕ້ອມເຂົ້າ ຕ້ອມເຂົ້າ. ສຽງອີ່ຫຍັງຮ້ອງ ສຽງຫຍັງຕິ່ງ ມັນຕົກໃຈໜ້ອຍໜຶ່ງ ມັນຊິພຸດໂທ ພຸດໂທ ພໍລວມໂຕກັນເຂົ້າຄັກໆບາດນີ້ ມັນແລ່ນເຂົ້າໄປເປັນອັນດຽວກັນເລີຍບາດນີ້ ລະຫວ່າງຜູ້ເພັ່ງກັບຜູ້ຖືກເພັ່ງ ເຂົ້າໄປເລີຍ ເປັນໜຶ່ງດຽວ. ນັ້ນແຫຼະຄືເຂົ້າແລ້ວ ເປັນຈັ່ງໃດ? ໄອ້ຈິດມັນໄປອັນດຽວ ເອກະຄະຕາ ເອກະຄະຕາ ຄືຈິດໄປອັນດຽວ. ນັ້ນແຫຼະຄືເຂົ້າສະມາທິ. ແຕ່ເວົ້າພາສາທຳມະເພິ່ນເອີ້ນວ່າເປັນຊານ. ຊານຄືເພັ່ງແລ້ວ ແລະເພັ່ງຕິດແລ້ວ ຈຶ່ງເປັນຊານເຂົ້າໄປ. ຊານແປວ່າເພັ່ງ ເພັ່ງຈົບ. ເພິ່ນເອີ້ນວ່າສະມາບັດ ສົມບັດຂອງການເພັ່ງ. ແຕ່ວ່າສະມາທິມັນກໍຫຼາຍຂັ້ນ. ເລີ່ມແລກບໍ່ທັນເຂົ້າບໍ່ທັນອອກ ເປັນຂະນິກະ ຊົ່ວຂະນະ ຊົ່ວຂະນະ ຈິດຈົດຈ່ອໃນອາລົມອັນໃດໜຶ່ງກໍເປັນສະມາທິຢູ່ ແຕ່ມັນບໍ່ທັນເຂົ້າ. ເຮົາໄດ້ຍິນສຽງມັນກໍເປັນສະມາທິ ເຮົາໄດ້ກິ່ນກໍເປັນສະມາທິ ຕາເຫັນຮູບ ຫູໄດ້ຍິນສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ໃຈພົບທຳອາລົມ ຈິດໄປຈັບອັນໃດອັນໜຶ່ງຫັ້ນ ນັ້ນແຫຼະຄືມັນເປັນສະມາທິ ແຕ່ເປັນສະມາທິຊົ່ວຂະນະ ເພິ່ນເອີ້ນຂະນິກະ ດຽວກໍຫຼຸດ ດຽວກໍຫຼຸດ. ຕໍ່ມາອີກ ອຸປະຈາລະສະມາທິ ຕົວນີ້ກໍບໍ່ທັນເຂົ້າອີກ ສຽດໆ ສຽດໆ ຊິເຂົ້າສະມາທິ ເລີ່ມມ່ວນໆຫັ້ນນະ ເລີ່ມເປັນວູບໆວາບໆຫັ້ນນະ ເລີ່ມພໍດີລຸນຫັ້ນນະ ນັ້ນແຫຼະ ອຸປະຈາລະ. ເບິ່ງ ນັ່ງໄປນັ່ງມາ ມັນພັດຫຼີ່ລົງເນາະ ຂົນລຸກຍາກ ມັນຊິເປັນຄືເກົ່າແລ້ວນີ້ ມັນຊິເຂົ້າແລ້ວ ເຈັບເປັນແບບນັ້ນນະ ມັນຊິດູດວັບຫັ້ນນະ ມັນຍັງບໍ່ເຂົ້າໄດ້ ຄັນຍັງມີວິຕົກຢູ່ ມີຄວາມຄິດຊຸມນີ້ຂຶ້ນມາ ຍັງບໍ່ເຂົ້າ ມັນກໍຖອນອອກ ຖອນອອກໄປອອກມາ ເພິ່ນເມື່ອຍ ບັດເຊົາຊ້ຳ ເອົາໃໝ່ ເພິ່ນວ່າ. ອັນນີ້ເລີ່ມມ່ວນໆ ອຸປະຈາລະສະມາທິ ຈິດແນບແໜ້ນໃນອາລົມອັນໃດອັນໜຶ່ງຫັ້ນນະ ຊົ່ວໄລຍະໜຶ່ງ 5 ນາທີ 10 ນາທີ ແຕ່ມັນບໍ່ພໍຊິເຂົ້າໄປ. ອັນນີ້ເປັນອຸປະຈາລະ. ແຕ່ຖ້າມັນລວມໂຕເປັນໜຶ່ງ ເອກາທິພະວາຄະໂຕ ດູດວັບເຂົ້າໄປ ບາງຄົນແຮງເດ້ ແຕ່ບາງຄົນມັນຊິຄ່ອຍໆ ຄ່ອຍໆເຂົ້າໄປ ເບິ່ງ ລົມໜ້ອຍລົງ ໜ້ອຍລົງ ບາດຫູກໍເລີ່ມ ລະບາດນີ້ ເລີ່ມມີຂົນລຸກໃນຫົວເລີ່ມແໜ້ນ ສຽງເລີ່ມຫຼີ່ ມັນຊິຄ່ອຍເຂົ້າໄປນັ້ນນະ. ແຕ່ບາງຄົນມັນແຮງໃນບາດນີ້ ເບິ່ງລົມຢູ່ຊື່ໆ ຫາຍວັບໄປເລີຍ. ໂອ້ ຕົວນີ້ນີ້ຄັກໂລດແລ້ວ ອອກມາຕື່ນເຕັ້ນຂະໜາດໃດບາດ ລາຍໝາກໄມ້ໂລດແລ້ວ ອອກມາເທດບາດ. ມັນເປັນຈັ່ງຊັ້ນ. ອີກຕໍ່ມາອີກ ເຮົາຍ່ອມມີສະຕິເຂົ້າສະມາທິນີ້ໄດ້ ແລ້ວກໍມີສະຕິອອກຈາກສະມາທິໄດ້ ນັ້ນແຫຼະ. ສະມາທິມັນຕ້ອງເປັນຈັ່ງຊັ້ນ. ບໍ່ແມ່ນຈັກມັນເຂົ້າອີທ່າໃດເດ້ ແຫງນເຮັດງຽບ ແຂງກະແດຢູ່. ອອກກໍບໍ່ເປັນ ບາດນີ້ຊິໄຫ້ ຈັ່ງອອກຫາ ພຸ້ນແຫຼະ ຈົນມັນເບິດອຳນາດຂອງມັນພຸ້ນແຫຼະ ມັນເລີ່ມຄາຍອອກ. ເຂົ້າໄປຮອດທີ່ໃດແລ້ວບາດ? ອັນນັ້ນມັນເປັນມິດສາສະມາທິ. ເຮົາຕ້ອງຝຶກ ເຮັດໃຫ້ຢູ່ນັ້ນແຫຼະ ບໍ່ເປັນກະຢ່າຂອງມັນ ມັນໄດ້ນັ່ງຫັ້ນແຫຼະ. ບາງຄົນວ່າມັນໄດ້ຫຍັງ ກໍໄດ້ນັ່ງເຮີ້ຍ ໄດ້ເຮັດຫັ້ນແຫຼະ. ນັ່ງເອົາຫຍັງ? ບໍ່ເອົາຫຍັງ ນັ່ງບໍ່ເອົາຫຍັງ. ຄັນເອົາຊິມານັ່ງເຮັດຫຍັງລະ? ກໍໄປຫາເອົາເດີ ຊິມາບວດເຮັດຫຍັງກໍຊິເອົາ. ກໍໄປຫາເອົາໂລດ ຢາກໄດ້ຫຍັງກໍໄດ້ ສະດວກກວ່ານະ. ອັນນີ້ຄືບໍ່ເອົາຫຍັງລະ ມາເພື່ອຝຶກຫັດ ເພື່ອຊິປ່ອຍ ເພື່ອຊິວາງຫັ້ນນະ. ກິເລດຕັນຫາມານະທິດຖິ ໃນຂັນທະສັນດານຂອງເຮົາ ມາຝຶກ ມາອົບມາຮົມ ກໍຍ້ອນມັນບໍ່ດີຫັ້ນແຫຼະ ຈັ່ງມາຝຶກ. ຖ້າມັນດີ ຊິມາຝຶກຕາຍຫຍັງ ສະບາຍເລີຍ. ມັນຍ້ອນມັນບໍ່ດີ ຈັ່ງວ່າມາຝຶກມັນນະ. ມັນເຫັນຫຼາຍເທົ່າໃດແຮ່ງກໍດີຕົວະ ມັນເລີ່ມເຫັນ. ແຕ່ກີ້ປົກກະຕິເຮົາບໍ່ເຫັນດອກ ເຮົາກໍວ່າມັນເຮົາຢູ່ດີໆ ສວຍໆ ຢູ່ແຫຼະ. ວ້າຍ ພໍມາຝຶກມັນ ມັນເຫັນຂຶ້ນມາ ຟູຂຶ້ນມາແລ້ວ ມັນສັ່ງສົມໄວ້ອະນຸໄສເນາະ ຢູ່ໃນຂັນທະສັນດານຂອງເຮົາ ມັນນອນເນື່ອງຢູ່ ມັນມາກມາຍ ແຕ່ລະຄົນມັນມີຫຼາຍ. ແລ້ວເຮົາເບິ່ງຮູບລັກພາຍນອກຄືດີໆ ໜຸ່ມໆ ນັ້ນເລີຍ ທາງໃນມີແຕ່ຜີແຕ່ສາງໃນຫັ້ນນະ. ມັນບໍ່ແມ່ນງ່າຍ ແຕ່ມັນດີ ມັນໄດ້ເຫັນມັນ. ບໍ່ເຫັນມັນຊິລະມັນໄດ້ຈັ່ງໃດລະ? ມັນຕ້ອງເຫັນມັນ ເຫັນຕົນຫັ້ນນະ. ຄູບາອາຈານວ່າ ຫາຫຍັງກໍບໍ່ຍາກເທົ່າຫາຕົນ. ຈົນຫຍັງກໍບໍ່ເທົ່າຕົນ ຈົນປັນຍາ. ໂອ້ຍ ຈົນປັນຍາແລ້ວເພິ່ນວ່າ ຫາຍາກໄດ້ຫາຕົນນີ້ເນາະ. ຕົນຈັ່ງໃດລະ? ອັນຜູ້ໃດອັນມັນພາສຸກຢູ່ນີ້ນະ? ຜູ້ໃດອັນມັນພາທຸກ? ຜູ້ໃດອັນມັນພາຫົວ? ຜູ້ໃດອັນມັນພາໄຫ້ນະ? ຮູ້ມັນຢູ່ບໍ່? ບໍ່ເຫັນມັນຊ້ຳບາດ. ຈັກແມ່ນໂຕໃດຫັ້ນນະ? ອີໃດວ່າຊີ້ ບັກໃດວ່າຊີ້ ມັນພາກູໄຫ້ກູຮ້ອງຢູ່ ພາກູເລາະຢູ່ນີ້ນະ ພາກູປ່ວງຢູ່ນີ້ນະ. ຫາຕົວນັ້ນແລ້ວ ຫາຕົນ. ຄາວຄັ້ງໜຶ່ງ ແມ່ອອກມັນລັກເອົາຜ້າ ພວກຜູ້ຊາຍ ເພິ່ນນຳມາ ມາຖາມພະພຸດທະເຈົ້າ ວ່າເຫັນຄົນມານີ້ຢູ່ບໍ່? ຜູ້ຍິງ ມັນລັກເອົາຜ້າ ຫອບຜ້າມາ. ພະພຸດທະເຈົ້ານັ້ນນະ ເອົ້າ ເຈົ້າຊິມາຫາຫຍັງຜູ້ອື່ນຢູ່ ຫາຕົນຍັງບໍ່ເຫັນ. ເພິ່ນໃຫ້ຫາຕົນຫັ້ນນະ ຊິມາຫາຄົນຫາຫຍັງອີ່ຫຍັງ ຫາເຈົ້າຂອງຫັ້ນນະ ຫາຕົນຫັ້ນນະ ຍັງບໍ່ເຫັນຫັ້ນນະ. ເຂົາຫຼຽວເບິ່ງໜ້າກັນນະ ໃຫ້ຫາຕົນ ໃຫ້ເຫັນຕົນ. ສ່ວນຫຼາຍເຮົາກໍບໍ່ໄດ້ເບິ່ງຕົນ ເຮົາໄປເບິ່ງທາງນອກ ເບິ່ງຜູ້ອື່ນພຸ້ນ ມັນກໍເຫັນຜູ້ອື່ນເດີ. ສ່ອງເຂົ້າໄປຕິລະ ແວ່ນສ່ອງໜ້າ ເບິ່ງຮູບເຫັນຖະໜັດ. ມັນກໍເຫັນຄັກປານນັ້ນແຫຼະ ເບິ່ງແວ່ນ. ບໍ່ຫ່ອນເຫັນສາຍາ ເຜດຜີສາງຮ້າຍ ມີທໍ່ສັດທາ ສີນ ຈາຄະ ພ້ອມ ປັນຍານັ້ນເປັນແວ່ນ ເງົາຊົ່ວດີແລະຮ້າຍ ໃຈເຈົ້າຊິສ່ອງເຫັນ. ມີສັດທາມັນກໍສ່ອງລົງໄປເລີຍ. ມັນຊິສ່ອງລົງໄປສູ່ຈິດສູ່ໃຈຂອງເຮົານະ. ສັດທາຄືຫຍັງລະ? ຄວາມເຊື່ອ ຄວາມເຫຼື້ອມໃສໃນພະທຳຄຳສອນນີ້ ໂອ້ຍ ມັນລ່ວງລົງໄປໄຫຼໄປແຕ່ລະຢ່າງ. ສິນກໍຄືກັນ ສ່ອງເບິ່ງ ສ່ອງເບິ່ງຈິດໃຈເຈົ້າຂອງຫັ້ນແຫຼະ. ຈາຄະຄືກັນ ກໍສ່ອງລົງໄປ ມັນຊິເຫັນຄວາມໂລບ ຄວາມໂກດ ຄວາມຫຼົງຂອງເພິ່ນນີ້ແຫຼະ. ຄວາມຂີ້ສີໜີໜຽວແໜ້ນ ມັນສ່ອງເຫັນໃນຈາຄະ. ເຫັນບໍ່ ເວລາຊິໄຫ້ນີ້ ມັນບໍ່ຢາກໄຫ້ ຈິດໜຶ່ງກໍໜ່ວງໄວ້ ມັນດຶງໄວ້ ມັນຍາກແທ້ໆເດ້. ຄືກັນກັບການລົບນັ້ນແຫຼະ ການທີ່ໄຫ້. ບາງເທື່ອໄຫ້ໄປແລ້ວເສຍດາຍນຳອີກ ບໍ່ໜ້າໄຫ້ເດີ ມັນເປັນຈັ່ງຊັ້ນ. ຕ້ອງເອົາຈາຄະສ່ອງເບິ່ງ ປັນຍາກໍສ່ອງເບິ່ງ ສ່ອງເບິ່ງຄວາມໂງ່ນີ້ແຫຼະ ມັນຫຼົງນີ້ນະ. ເຮົານີ້ມັນຫຼົງ ມັນບໍ່ມີປັນຍາກໍບໍ່ຮູ້. ຄັນຮູ້ມັນຊິຫຼົງຊິບໍ່ເນາະ? ມັນຫຼົງເຂົ້າໄປໃນຄວາມຮູ້ ຄວາມຮູ້ທີ່ມັນຮູ້ສຶກນັ້ນແຫຼະ ຄວາມຮູ້ສຶກຕ່າງໆນີ້ ມັນຫຼົງເຂົ້າໄປ ມັນຫຼົງເຂົ້າໄປໃນຄວາມຮູ້. ເຮົາຕ້ອງຮູ້ເຂົ້າໄປໃນຄວາມຫຼົງ ໂອ້ ກູຫຼົງເລີຍ ຊິບຫາຍ ຊ່ວງວາບເລີຍ ຄືກັນກັບຫຼົງທາງຫັ້ນແຫຼະ. ອາຈານເຄີຍຫຼົງແຕ່ຍັງນ້ອຍ ໄປລ້ຽງຄວາຍ ດອນອັນນັ້ນກໍບໍ່ໄດ້ໃຫຍ່ດອກ ອອກຫຼາຍໆຄົນເວົ້າ ມັນມີເຄືອຫຼົງ ຂ້ອຍຈັກ ຂ້ອຍບໍ່ຮູ້ເຄືອຫຼົງເຄືອເຫຼັງດອກ. ຂ້ອຍກັບໄປກັບມາ ອອກມາແລ້ວມັນຕາຂ້ອຍເຫຼືອງໝົດເລີຍ. ອ້າວ ທາງບັກໃຫຍ່ນີ້ ຈັກທາງໃດທາງຂຶ້ນທາງລົງບາດນີ້. ເບິ່ງຕາເວັນກໍເບິ່ງບໍ່ເປັນເລີຍ. ແຕ່ຄັນເຮົາຫຼົງນີ້ ເຮົາຊິເຫັນກັບທິດທາງເລີຍ. ທາງຕາເວັນຕົກ ເຮົາຊິວ່າຕາເວັນຂຶ້ນ. ທາງລົງ ເຮົາຊິວ່າທາງຂຶ້ນ. ມັນຊິຮູ້ສຶກຈັ່ງຊີ້ ຄັນຫຼົງຫັ້ນນະ. ເຫັນວ່າຄົນຫຼົງນະ ມັນຈະໄປທາງຜິດນະ. ເອີ້ນວ່າຫຼົງຫັ້ນນະ ອຳນາດຂອງໂມຫະຫັ້ນນະ. ຄວາມຫຼົງ. ໂອ້ຍ ຢາກຮ້ອງຢາກໄຫ້ບາດ ຄ່ຳເຂົ້າ ຄ່ຳເຂົ້າແລ້ວບາດ ໄປລ້ຽງຄວາຍ. ຄວາຍມັນກໍຊິເມືອໄດ້ປ້ອງໄວ້ ຢ້ານມັນຂຶ້ນໂຄກພຸ້ນວ່າ ມັນຫາວ ຝົນຕົກໃໝ່. ໂອ້ຍ ຢາກຮ້ອງຢາກໄຫ້ ບໍ່ມີຄົນໃຫ້ຖາມອີກບາດ. ຈັ່ງໃດກູກໍຊິຢູ່ນຳຄວາຍນີ້ແຫຼະ ມັນພາໄປທາງໃດກູຊິໄປບາດນີ້. ບໍ່ປະມັນວ່າຊັ້ນ. ຍ່າງນຳກໍຢາກລັດໄວ້ແດ່ ຢ້ານມັນຂຶ້ນໂຄກ ມັນຄືຊິໄປໄກແທ້ວ່າຊັ້ນ. ເລາະໄປເລາະມາ ມາໃກ້ໆ ອັນໝ່ອງເຮົາຈື່ເນາະ ມັນຊິເຂົ້າບ້ານ ຊວນ ໂອ້ຍ ດີໃຈເວີຍ. ບໍ່ຫຼົງແລ້ວບາດນີ້ ກູຮູ້ແລ້ວ ເພິ່ນວ່າ ແຕກຊົ່ວເລີຍ. ອັນຄວາມມັນ ອັນອີ່ຫຍັງ ອັນ ຄືມີຫຍັງງວມໄວ້ຫັ້ນນະ ເປັນແຄ່ເສັ້ນບາງໆຫັ້ນນະ ຊ່ວງເລີຍ ຕາກໍແຈ້ງເລີຍ. ຫຼົງນີ້ຕາມົວເດີ ຈິດໃຈກໍມົວພ້ອມ. ນີ້ຄືຄວາມຫຼົງ. ເອົາ ແຈ້ງແລ້ວ ພັກຜ່ອນ. ໄອ້ພະອາຈານກຳເຮົາຈັກຮູບເກາະ? 20 ບໍ່? 20 ພໍດີບໍ່? ລູກກຳ 22 ຈັນກຳ 20 ເປັນ 42 ເນນ 12 ເປັນເທົ່າໃດ?